ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ. ສຳລັບຕອນເຊົ້າມື້ນີ້ ເຮົາກໍຈະໄປເບິ່ງໄຮ່ ແລະ ເຮົາໄປເບິ່ງ ໄປຕິດຕາມໄຮ່. ບາງຄົນເຂົາວ່າຜູ້ເຂົ້າໄປສວນ ເຂົາວ່າໄດ້ເຫັນໂຕລີງ ຢ້ານລີງໄປກິນເຂົ້າຢູ່ໄຮ່ຢູ່ນາຢູ່ສວນ. ມາຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວເດັກນອນປ່າ. ຂໍຂອບໃຈ. ບັນຍາກາດກໍຄືຝົນຊິຕົກເນາະ ໃນມື້ນີ້ ໃນຕອນເຊົ້າມື້ນີ້. ນ້ຳໝອກອາດຈະລົງຕະຫຼອດ. ພູໂຕນັ້ນແມ່ນຕາມເຄີຍ ຄັນວ່ານ້ຳໝອກລົງ ຝົນກໍຕ້ອງໄດ້ຕົກ ເພາະວ່າພູໂຕນີ້ຂອບເຂດບ້ານເຮົາກໍເຄີຍບູຊາ ຊ່ວງເວລາເຮັດຮີດເຮັດຄອງ ເຮົາກໍຕ້ອງເອີ້ນແບບລັກສະນະເຈົ້າຖິ່ນເຈົ້າຖານມາຮ່ວມນຳ. ເຮົາມັກບູຊາພູໂຕນີ້ນີ້. ສຳລັບຂອບເຂດອັນນີ້ກໍແມ່ນບ້ານອາໂລຍ ແລະ ບ້ານຕາຮິດ ສອງໝູ່ບ້ານ ຂອບເຂດວົງນີ້ນີ້. ພາບທຳມະຊາດຕີນພູ ມີແຕ່ກົກໄມ້ແປກ. ສຳລັບຢູ່ເທິງນີ້ກໍແມ່ນແປ້ນເຂົາ ໄມ້ເຊັນຂອງເຂົາ ເຂົາຊິເຮັດເຮືອນປີຊິມານີ້ແຫຼະ ເຂົາຈະເຮັດເຮືອນໃໝ່ ເຂົາເລື່ອຍໄວ້ລຽບຮ້ອຍ. ໄມ້ເຊັນອັນນີ້ປະມານວ່າ 9 ແມັດ 50 ແມັດ. ໂອ້ ຫຼານຊາຍຊິຍິງອີ່ສັງ? ເຫັນບໍ່ນົກຫັ້ນ? ມັນບິນໄປແລ້ວບໍ່? ຊິມາຣີວິວແບບທຳມະຊາດ. ຈັກສຽງອີ່ຫຍັງທຸກຄົນ ຫັ້ນເດ້. ສຳລັບຕອນນີ້ກໍຮອດໄຮ່ແລ້ວ. ເບິ່ງ ເຂົ້ານ້ຳທຳປາມກໍຕາຍເໝິດ ເຫຼືອງເບິດເລີຍ. ຮ່ອງໂຕນັ້ນກໍມີຫ້ວຍ ຫ້ວຍລະແງ ຮ່ອງລຸ່ມເດີ. ໄຮ່ອັນນີ້ກໍມີສອງຄອບຄົວ ສາມຄອບຄົວ. ສຳລັບຕອນນີ້ກໍຮອດທ່ຽງແລ້ວ ແຕ່ວ່າມີສອງສາມຄົນໄປນັ່ງຖ້າຢູ່ຕູບ. ກຳລັງຮອດຕູບໄຮ່. ສຳລັບມື້ນີ້ອາດຈະຊິໄປເຮັດແຫ້ວເນາະ ສາຍແຫ້ວກໍໃຫຍ່. ກໍມີແຮ່ນຳ ມີໂອກາດກໍຊິໄດ້ລົງຫ້ວຍໄປຕຶກແຮ່. ສຳລັບຕອນນີ້ເຮົາກະໄປຫາງແຫ້ວ ເຮົາໄປສີ່ຄົນເລີຍ ກໍມີພໍ່ບ້ານ ແລະ ມີອ້າຍເຂີຍ ສີ່ຄົນ. ສຳລັບຕອນນີ້ເຮົາກໍຈະກຽມຫາງຮຽບຮ້ອຍ ເພາະວ່າເຮົາຈະປະສູງ ອີກຢ່າງຢ້ານຝົນຕົກ ເດືອນ 6 ເດືອນ 8 ເດືອນ 9 ກໍຢ້ານມັນລັ່ນໄວ ເຮົາຈະໃສ່ຕົວນີ້ ເຮົາຈະໃສ່ໄມ້ປຸງ. ຮຽບຮ້ອຍແລ້ວສ່ຳນີ້. ນີ້ເຮົາຈະເຮັດຂຸຍ. ສຳລັບຕອນນີ້ກໍຮຽບຮ້ອຍ. ຢາກເປັນສູດກະກົນໄມ້ ສູດກະກົນໄມ້ ທີ່ໄມ່ຍັງເສດ ໃຫຍ່ໆ ນີ້ກະກົນໄມ້ ໂດຍໃຫຍ່ໆ ມີນົກກໍທີ່ໄມ່ຍັງເສດ. ມາ ມາ ທຸກຄົນ ມາກິນເຂົ້າທ່ຽງນຳກັນ. ອາຫານກໍມີແຕ່ອາຫານໜໍ່ໄມ້ ຍອດມັນຕົ້ນ ມີຂຽດນຳ. ນົກໜາປາ ໂອ້ຍ ມັນຕ້ອງໄປເລົ່າກັນນະ. ພໍດີກິນເຂົ້າບ່າຍໂມງເລີຍ. ໂອ້ຍ ຍັງປາກກໍຍັງແຕກເລີຍ. ສຳລັບຕອນນີ້ກໍເຮົາເຮັດແຫ້ວກໍລຽບຮ້ອຍເບິດແລ້ວ ເຮົາກໍຈະເມືອຢູ່ໄຮ່ ຢູ່ຖຽງໄຮ່ ແຕ່ວ່າມື້ອື່ນເຮົາກໍຍັງຊິມາເຮັດຕໍ່. ຝາກກົດໄລກົດແຊ ຝາກກົດຕິດຕາມຊ່ອງບ່າວເດັກນອນປ່າ. ຂໍຂອບໃຈ.